ມີເຈົ້າໜ້າທີ່ຄອມມິວນິດລາວສົ່ງຂໍ້ຄວາມມາຫຼັງບ້ານ ເພິ່ນວ່າ ສະຫະລັດອາເມລິກາຊິແພ້ຣັດເຊຍ ເພິ່ນວ່າ. ກະບໍ່ແປກເນາະ ທີ່ມຶງເຊຍຣັດເຊຍ ເພາະອີ່ຫຍັງ? ເພາະວ່າໃນ ສປປ ລາວ ປົກຄອງແບບຄອມມິວນິດສາຍຣັດເຊຍ. ມຶງເຫັນບໍ່ນັ້ນຮູບ ລັດທິມາກເລນິນໝັ້ນຍືນ. ດຽວກູຊິຊູມໃຫ້ເບິ່ງກໍໄດ້ ມຶງອ່ານເບິ່ງເດີ. ລາວປົກຄອງແບບຄອມມິວນິດສາຍຣັດເຊຍຕະຫຼອດ 50 ປີ. ມຶງເຊຍຣັດເຊຍບໍ່ແປກ. ຄັນມຶງບໍ່ເຊຍຣັດເຊຍ ຄັນບັກສອນໄຊຜູ້ນຳມຶງບໍ່ເຊຍຣັດເຊຍ ປູຕິນກໍຊິຫິ້ວລົງຈາກຕຳແໜ່ງ ບໍ່ແປກເນາະ. ແຕ່ວ່າໃນຄວາມເປັນຈິງນີ້ ເດັກນ້ອຍຮຽນ ປ.3 ປ.5 ກໍຈິນຕະນາການອອກວ່າ ສົງຄາມຢູເຄຣນກັບຣັດເຊຍທີ່ມີການສູ້ລົບກັນຊຸມື້ຊຸມື້ນີ້ ຍືດຍາວມາຈົນຮອດຊຸມື້ນີ້ ເອົາອາວຸດມາຈາກໃສ? ເອົາມາຈາກອາເມລິກາ ເອົາມາຈາກນາໂຕ. ຍິງໄປຕົກຣັດເຊຍ ຣັດເຊຍກໍເຫັນຊຸມື້ຊຸມື້ວ່າອາວຸດມາຈາກນາໂຕ ມາຈາກອາເມລິກາ. ເປັນຫຍັງບໍ່ຍິງໄປໃສ່ນາໂຕ? ເປັນຫຍັງບໍ່ຍິງໃສ່ອາເມລິກາເລີຍ ມັນຈຶ່ງຊິໄດ້ຈົບໆ? ຊິໄປຍິງໃສ່ເຮັດຫຍັງຢູເຄຣນ? ໃນທາງກັບກັນ ລອງເອົາໃຫ້ມີອາວຸດຣັດເຊຍຍິງໄປຕົກໃນແຜ່ນດິນອາເມລິກາເບິ່ງດູ ຄິດວ່າອາເມລິກາຊິປ່ອຍບໍ່? ເອົາແຄ່ເສດນິດໆໜ້ອຍໆນີ້ໄປຕົກໃນປະເທດມັນເບິ່ງ ມັນຊິຍອມບໍ່? ອັນນີ້ຣັດເຊຍຍັງບໍ່ແຂງພໍ.